ລ່າສຸດມີຄົນຂໍຄວາມຊ່ວຍເຫຼືອຫາບ່າວກ້ອງມາ ຢາກໃຫ້ໄປຊ່ວຍເຫຼືອແດ່ບ່າວກ້ອງ. ພໍ່ຂອງນ້ອງນີ້ເຂົ້າໂຮງບານເນາະ ເຂົ້າໂຮງບານ ຊິຜ່າຕັດດ່ວນເລັວໆ ຕອນນີ້ເລີຍເນາະ ຂໍບ່າວກ້ອງຊ່ວຍເຫຼືອແດ່. ຄ່າຮັກສານະ 2 ລ້ານ ເພິ່ນວ່າ ຄ່າຮັກສານະ 2 ລ້ານ ບ່າວກ້ອງໂອນມາໃຫ້ນ້ອງກ່ອນໄດ້ບໍ່ 2 ແສນ? ເລັວໆເດີບ່າວກ້ອງເດີ. ຈັກຜູ້ໃດ ຈັກຊິໃຫ້ໄປເຮັດຈັ່ງໃດ ຈັກຊິໄປຊ່ວຍເຫຼືອຈັ່ງໃດບັດຕານີ້. ກໍເລີຍບອກໄປວ່າບ່າວກ້ອງບໍ່ແມ່ນສາຍບຸນ ບໍ່ແມ່ນສາຍບຸນເນາະ ຈະໄປຊ່ອຍຈັ່ງໃດ ຄືບໍ່ໄປຕິດຕໍ່ຫາສາຍບຸນພຸ້ນເນາະ. ບໍ່ໄດ້ຍິນບໍ່ ບໍ່ໄດ້ເບິ່ງບໍ່ ອອກມາເວົ້າຈັ່ງຊີ້ຢູ່ນະ ຊິໃຫ້ເປັນສາຍບຸນຢູ່ບໍ່ເນາະ? ບ່າວກ້ອງບໍ່ແມ່ນສາຍບຸນເນາະພີ່ນ້ອງເນາະ ຫຼາຍໆຄົນນີ້ເຂົ້າໃຈຜິດເນາະ. ແລ້ວບ່າວກ້ອງກໍບໍ່ໄດ້ເຄີຍວ່າໄປໂພສ ບໍ່ໄດ້ລົງຄລິບແບບວ່າ ພີ່ນ້ອງເອີຍ ເຫັນອົກເຫັນໃຈຊ່ວຍເຫຼືອແດ່ເດີນີ້ ບໍລິຈາກໃຫ້ບ່າວກ້ອງແດ່ເດີ ຈະໄປຊ່ວຍເຫຼືອຄົນນີ້ ຄືບໍ່ໄດ້ເຫັນມີນະ ຄືວ່າເນາະ ມີແຕ່ອອກມາເວົ້າ ວິຖີຊີວິດເປັນຢູ່ຈັ່ງຊັ້ນຈັ່ງຊີ້ ເປັນແນວນີ້ເດີ ນັ້ນເນາະ. ບ່າວກ້ອງບໍ່ໄດ້ໄປຮັບບໍລິຈາກເນາະ ບໍ່ເອົາຄວາມທຸກຂອງຄົນອື່ນ. ແລ້ວມັນເລື່ອງລາວເລື່ອງນີ້ທີ່ມາຂໍຄວາມຊ່ວຍເຫຼືອຈາກບ່າວກ້ອງນີ້ ມັນບໍ່ມີຄວາມເທັດແນ່ຈິງສ່ຳໃດເລີຍເນາະພີ່ນ້ອງເນາະ ມັນບໍ່ຕົງໄປຕົງມາ ຕົງປະເດັນເລີຍພີ່ນ້ອງ. ດຽວບ່າວກ້ອງເວົ້າໃຫ້ພີ່ນ້ອງຟັງ ຄືວ່າຄົນທີ່ເຂົ້າມາຫາບ່າວກ້ອງເນາະ ໂທມາ ແຊັດມາ ທັກມາ ບ່າວກ້ອງກໍຮັບເນາະຕອນແລກເນາະ. ແລ້ວບັດຕານີ້ມາເວົ້າໃນຄາຍທີ່ມັນບໍ່ຄືນະພີ່ນ້ອງ ໂທມາ ຮັລໂຫຼ ບ່າວກ້ອງບໍ່ນີ້ ເພິ່ນວ່າ ໂດຍ ວ່າ ບ່າວກ້ອງ ບ່າວກ້ອງເປັນສາຍບຸນບໍ່ ເພິ່ນວ່າ ຊ່ວຍເຫຼືອຄົນບໍ່ ເພິ່ນວ່າ ກໍເລີຍບອກໄປ ບ່າວກ້ອງກໍເລີຍບອກໄປວ່າ ຊ່ອຍໄດ້ ສ່ຳຊິຊ່ອຍໄດ້ ວ່າ ເປັນຫຍັງນໍ ວ່າ ພໍ່ຂອງນ້ອງນັ້ນເຂົ້າໂຮງບານມື້ນີ້ ຊິຜ່າຕັດມື້ນີ້ ຜ່າຕັດດ່ວນມື້ນີ້ ລາວເປັນໄຂ້ຫຼັງ ເປັນໄສ້ຕິ່ງ ເພິ່ນເວົ້ານະ ແອບອ້າງມາ ແຕ່ວ່າບ່າວກ້ອງກໍບໍ່ທັນໄດ້ເຊື່ອດອກ ໂປຣໄຟນະໂຄດຫຼູໂຄດຫຼາເລີຍເນາະ ຈະໃຫ້ເຊື່ອໄດ້ແນວໃດພີ່ນ້ອງເອີຍເນາະ. ໂທມາເນາະ ຊ່ອຍນ້ອງແດ່ ເຮັດຈັ່ງໃດກໍໄດ້ ນ້ອງນະບໍ່ມີອີ່ຫຼີ ແຕ່ບ່າວກ້ອງກໍທັງບໍ່ໄດ້ທັນຕັດສິນຈັ່ງໃດດອກພີ່ນ້ອງ ວ່າບໍ່ມີຫຼືມີຈັ່ງໃດກໍໄດ້ເນາະ. ບ່າວກ້ອງກໍໄປເວົ້າຕາມພາສາບ່າວກ້ອງ ກໍຄືບ່າວກ້ອງຄິດເຫັນວ່າ ມັນຊິແມ່ນບໍ່ນໍ ເວົ້າມານີ້ ລອງສົ່ງຮູບພໍ່ ຮູບໂຮງບານໃຫ້ຂ້ອຍເບິ່ງດູ ກໍເລີຍຖາມວ່າ ອ້າວ ດອນນີ້ເພິ່ນຢູ່ໂຮງບານ ເພິ່ນວ່າ ມັນມີມິດສາຊີບເດ້ ເຂົ້າຂ່າຍມິດສາຊີບເດ້ ບອກສົ່ງຮູບສົ່ງຮ່າງມານີ້ ຖ້າວ່າລາງເທື່ອສົ່ງຮູບສົ່ງຮ່າງມາ ບ່າວກ້ອງກໍຍັງບໍ່ຢາກເຊື່ອດອກ ເພາະວ່າມັນມີມິດສາຊີບ ຢາກໃຫ້ໄປຊ່ອຍພີ່ນ້ອງເອີຍ ຢາກໃຫ້ໄປຊ່ອຍ ໂດນເດ້ດຽວນີ້ ບ່າວກ້ອງໂດນແມ່ນບໍ່ນີ້ ຢາກໃຫ້ໄປຊ່ອຍ ແຕ່ວ່າບ່າວກ້ອງກໍບໍ່ໄດ້ຕັດສິນວ່າຈະໄປຊ່ອຍຈັ່ງຊັ້ນຈັ່ງຊີ້ແລ້ວ ມັນບໍ່ແມ່ນສາຍເຮົາເນາະ ໄປຊ່ອຍເຫຼືອບໍ່ຮູ້ຈັກຊິເວົ້າຈັ່ງໃດ ເຮົາກໍບໍ່ແມ່ນຄົນຊິເວົ້າມ່ວນ ບໍ່ແມ່ນເວົ້າແບບໃຫ້ພໍ່ແມ່ພີ່ນ້ອງເຫັນອົກເຫັນໃຈແດ່ເດີ ບ່າວກ້ອງກໍບໍ່ຄ່ອຍໄດ້ເວົ້າແບບນີ້ປານໃດເນາະພີ່ນ້ອງເນາະ ຄືພໍ່ແມ່ພີ່ນ້ອງຮູ້ຫັ້ນແຫຼະ ບ່າວກ້ອງເປັນຄົນເວົ້າໂປກໆແນວນີ້ ຖ້າເວົ້າແລ້ວ ພໍ່ແມ່ພີ່ນ້ອງເຫັນອົກເຫັນໃຈ ແລະ ຊ່ອຍເຫຼືອຕ່າງໆນານາ ມັນກໍຊິຊິນ ມັນກໍຊິເຄີຍໄປບັດຕານີ້ ມັນກໍຊິຫຍາມແລ້ວບັດຕານີ້ ບ່າວກ້ອງບໍ່ຢາກເຮັດແບບນັ້ນພີ່ນ້ອງເອີຍ ມັນກໍຊິມີຫຼາຍໆເຄສເຂົ້າມາເນາະ ມັນກໍຊິພາໝູ່ມາ ພາພວກມາ ຖ້າມັນມີຄວາມຈິງ ຄວາມເທັດຈິງໆ ເດືອດຮ້ອນຈິງໆ ລຳບາກຈິງໆ ມັນຕ້ອງມີຄົນຊ່ອຍຢູ່ແລ້ວພີ່ນ້ອງເອີຍເນາະ ບໍ່ຈຳເປັນຕ້ອງຫາສາຍບອກສາຍບຸນເນາະພີ່ນ້ອງເນາະ. ຄົນທີ່ຕົກທຸກໄດ້ຍາກ ມັນທຸກມັນຍາກຈິງໆ ອັນນີ້ອີ່ຫຍັງໂທມານີ້ ຈັກສຽງເປັດສຽງໄກ່ ງົວຄວາຍ ຄືຊິງົວຄວາຍຫຼາຍຢູ່ດອກ ຄິດວ່າ ສົງໄສໂທມາຂໍເງິນ ແບບວ່າຢາກໃຫ້ເຮົາໂອນເງິນໄປ ແບບຄິດວ່າເຮົາໃຈບຸນຂະໜາດນັ້ນຫັ້ນນະ ແຕ່ວ່າມັນບໍ່ແມ່ນເລີຍເນາະພີ່ນ້ອງເນາະ. ສາຍບຸນນະ ຈິງໆ ເຂົາເຈົ້າຄົງຊິເຂົ້າໃຈດີວ່າສາຍບຸນມັນເປັນແນວໃດ ສາຍບຸນນີ້ຄືເຂົາເຈົ້າກໍຄົງຊິມີເຄສນັ້ນເຄສນີ້ເຂົ້າມາເນາະ ໄປຖ່າຍດູນີ້ ເພິ່ນບອກໃຫ້ບ່າວກ້ອງໄປຖ່າຍເດ້ ມາຖ່າຍແດ່ນີ້ ເທື່ອມີຄົນຊ່ອຍນ້ອງ ບໍລິຈາກນ້ອງ ແຕ່ວ່າບ່າວກ້ອງຖາມທີ່ຢູ່ກໍບໍ່ຕອບ ສົ່ງຮູບສົ່ງພາບມາໃຫ້ເບິ່ງດູ ສົ່ງວິດີໂອພໍ່ເຈົ້າມາໃຫ້ເບິ່ງດູ ກໍບໍ່ຕອບ ຕອນນີ້ ພີ່ນ້ອງເອີຍ ມີແຕ່ສົ່ງສຽງຢາກມາຂໍເງິນ ຢາກມາອັນນັ້ນອັນນີ້ ດຽວນີ້ດຽວນີ້ໂລດ ຢາກໃຫ້ເອົາເງິນ ໂອນເງິນມາໃຫ້ດຽວນີ້ດຽວນີ້ໂລດ. ບ່າວກ້ອງກໍ ຫ້ວຍ ເປັນບ້າບໍ່ ຊິໄປໃຫ້ແມ່ນບໍ່ພີ່ນ້ອງ? ເງິນຄຳຍັງຫາຍາກນີ້ ຊິເຮັດຈັ່ງໃດຊະພີ່ນ້ອງ? ຄືບໍ່ຕິດຕໍ່ໄປຫາ ສາຍຊ່ວຍເຫຼືອເນາະ ຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງພຸ້ນແຫຼ້ວ ຖ້າວ່າບໍ່ມີກໍຕ້ອງໄປ ເຂົ້າໄປຖາມເພິ່ນນີ້ແຫຼະ ການຮັກສາເນາະ ລົງຈັກລົງໝໍກໍໄດ້ເນາະ ພີ່ນ້ອງເນາະ ບໍ່ແມ່ນວ່າຊິມາຫາຄົນອື່ນເນາະ ເຮົາກໍບໍ່ໄດ້ຮູ້ຈັກກັນເນາະ ພີ່ນ້ອງເນາະ ບ່າວກ້ອງເວົ້າຈັ່ງຊີ້ຊະ ມັນບໍ່ແມ່ນຄ້າຍທີ່ແບບ ມັນບໍ່ຄືນະ ພີ່ນ້ອງ ມັນບໍ່ຄື ແລ້ວຊິຊ່ວຍເຫຼືອຈັ່ງໃດ? ຊ່ວຍເຫຼືອແບບວ່າ ເອົາເງິນໃຫ້ເຂົາບໍ່ ພີ່ນ້ອງ? ຖ້າຊ່ວຍເຫຼືອແບບນີ້ເນາະ ເຄສແບບນີ້ ເອົາເງິນໃຫ້ເຂົາແລ້ວ ບາງທີເຂົາໄປໃຊ້ຫຼິ້ນໃຊ້ກິນ ມັນບໍ່ທົ່ວບໍ່ເຖິງເດ້ ມັນບໍ່ແມ່ນຕາມຄວາມເປັນຈິງເນາະ ເຮົາກໍບໍ່ຮູ້ແມ່ນບໍ່ ພີ່ນ້ອງ ແບບນີ້ ເພາະວ່າເຂົາເອົາເງິນໄປຊື່ໆນີ້ ມັນມີເດ້ ພີ່ນ້ອງ ມິດສາຊີບແບບນີ້ ພີ່ນ້ອງລະວັງໂລດເດີເນາະ. ແລ້ວເຄສທີ່ແບບເຂົາຖ່າຍຄລິບຄວາມຍາກຈົນຂອງຄົນເນາະ ພີ່ນ້ອງລະວັງເລີຍເນາະ ບາງຄົນຈະໄປເມັ້ນຊ່ວຍເຫຼືອຕ່າງໆນານາ ອັນນີ້ກໍດີໃຈຢູ່ ພີ່ນ້ອງ ທີ່ເພິ່ນເຫັນຄວາມເປັນຢູ່ເນາະ ດີໃຈຢູ່ ແຕ່ວ່າມັນຈະມີມິດສາຊີບແບບນີ້ ພີ່ນ້ອງ ມິດສາຊີບວ່າ ເອື້ອຍ ຫຼື ອ້າຍ ຕ່າງໆນານາ ຊ່ອຍນ້ອງແດ່ ນ້ອງທຸກນ້ອງຍາກຫຼາຍນີ້ ພໍ່ແມ່ເປັນຈັ່ງຊັ້ນຈັ່ງຊີ້ ເຂົາຈະແອບອ້າງໄປ ເພາະວ່າກ້ອງໂດນມາຫຼາຍເທື່ອແລ້ວ ແຕ່ວ່າກ້ອງກໍບໍ່ເຄີຍວ່ານຳສະເໜີເລື່ອງລາວແບບນີ້ ແບບວ່າການຊ່ວຍເຫຼືອຕ່າງໆນານາ ເຫັນອົກເຫັນໃຈ ເຫັນອົກເຫັນໃຈນ້ອງນຸ່ງແດ່ເດີ ພີ່ນ້ອງເອີຍ ຊ່ວຍເຫຼືອແດ່ເດີ. ແຕ່ກ່ອນນະ ບ່າວກ້ອງເຄີຍຄິດໄດ້ ເພາະວ່າມັນມີເຄສໜຶ່ງນະ ຂອງໝູ່ບ່າວກ້ອງ ມັນເປັນຫຼານສາວເນາະ ຫຼານສາວໝູ່ບ່າວກ້ອງ ນ້ອງຄົນນັ້ນນະເປັນອີ່ຫຍັງ ເກັດເງິນເກັດທອງ ເປັນສະເກັດເງິນສະເກັດທອງນີ້ແຫຼະ ຮ່າງກາຍເຂົາເປັນແຕ່ນ້ອຍໆພຸ້ນແຫຼະເນາະ ມັນເປັນຕຸ່ມເປັນພອງ ເປັນເກັດ ແລ້ວມັນນອນບໍ່ໄດ້ ນ້ອງນະມັນໄຫ້ ໄຫ້ຕະຫຼອດເລີຍ ຄືປັດຈຸບັນນີ້ກໍຍັງເປັນຄືເກົ່າເນາະ ແຕ່ວ່າກ້ອງເຈີເລື່ອງລາວແບບນີ້ ຫຼາຍໆຄົນ ໂອ້ ມາເຕືອນສະຕິ ມາເວົ້າສູ່ຟັງເນາະ ເຮົາກໍຄິດໄດ້ບັດນີ້ ແຕ່ວ່າກ້ອງກໍບໍ່ໄດ້ເຄີຍຄິດດອກວ່າຈະເປັນສາຍບອກສາຍບຸນນະ ຈະມາຫາຮຽກຮ້ອງເອົາເງິນເອົາຄຳພໍ່ແມ່ພີ່ນ້ອງ ບ່າວກ້ອງມາເຫັນເລື່ອງລາວຂ່າວແບບວ່າ ເຫັນສາຍບຸນເນາະ ໄປນຳກັນ ແບ່ງກັນ ບໍ່ປັນສ່ວນ ບໍ່ເໝາະສົມ ຜິດຖຽງກັນ ຈົນໃຫ້ຊາວບ້ານຊາວເມືອງເຂົາຮູ້ເນາະ ກໍເລີຍຄິດໄດ້ວ່າ ຖ້າວ່າເຮົາໄປໃນຈຸດໆນີ້ ມັນມີຜົນດີຫັ້ນແຫຼະ ມີຜົນດີເນາະ ແຕ່ວ່າການທີ່ບາງຄົນນະ ມັນບໍ່ແນ່ບໍ່ນອນນະ ເວົ້າເລື່ອງເງິນເລື່ອງຄຳເນາະ ຄືບ່າວກ້ອງເວົ້ານັ້ນແຫຼະພີ່ນ້ອງ ມັນບໍ່ແນ່ບໍ່ນອນ ມັນເຮັດໃຫ້ຄົນປ່ຽນແປງໄປໄດ້ເນາະ ແຕ່ກ່ອນນະ ເວົ້າຄ່າວໆຊະ ສຳລັບຄົນມີຄອບມີຄົວນີ້ ສົມມຸດເດ້ພີ່ນ້ອງ ແຕ່ກ່ອນນີ້ສູ້ຊົນກັບເມຍກັບລູກມານີ້ສ່ຳໃດ ສ່ຳໃດ ທຸກຍາກປາກໝອງເນາະພີ່ນ້ອງເນາະ ສູ້ມາຈົນມີເຮືອນມີຊານ ມີບ້ານມີລົດ ບາງຄົນມີເງິນມີຄຳແດ່ ບັດຕານີ້ ຄຳເວົ້າກໍຊິປ່ຽນແດ່ ການໄປຫຼິ້ນໄປທ່ຽວ ບັດຕານີ້ ມີຄວາມຄິດຢາກໄປນັ້ນໄປນີ້ ບັດຕານີ້ໄປແລ້ວ ບັດຕານີ້ໄປແລ້ວ ບັດໄປພໍ້ນັ້ນພໍ້ນີ້ ແສງສີວິໄລ ເປີດຫູເປີດຕາ ໂອ້ຍ ຢູ່ນຳລູກນຳເມຍຄືບໍ່ເຫັນແບບນີ້ເນາະ ບັດວ່າ ກູອອກມາແບບນີ້ກໍຄືສະບາຍອົກສະບາຍໃຈແທ້ຫວາ ບັດເວົ້າໄປແນວນີ້ ເຈົ້າຂອງບັດມີເງິນແດ່ ບັດໄປແລ້ວບັດຕານີ້ ແມ່ນບໍ່ພີ່ນ້ອງ? ນີ້ແຫຼະຈຸດທີ່ມັນຈະປ່ຽນ ບາງຄົນກໍໄປຖິ້ມລູກຖິ້ມເມຍ ໄປຫາເມຍນ້ອຍເມຍໃຫຍ່ ຫາເມຍໃໝ່ເນາະພີ່ນ້ອງເນາະ ນີ້ມັນເຮັດເງິນທີ່ມັນຈະປ່ຽນແປງ ຕອນຄວາມທຸກຄວາມຍາກຄືສູ້ຊົນນຳກັນ ທຸກສ່ຳໃດກໍຢູ່ນຳກັນ ບໍ່ມີຈ້ຳປາແດກກັບຈ້ຳນຳກັນ ນີ້ພີ່ນ້ອງເອີຍ ນີ້ຄືຄວາມທຸກຄວາມຍາກ ມັນມີຄວາມສຳພັນອັນນີ້ແຫຼະ ຖ້າວ່າມີແລ້ວ ມີແລ້ວບໍ່ໃຈບໍ່ໝັ້ນຄົງນີ້ກໍໄປພີ່ນ້ອງ ນີ້ທີ່ບ່າວກ້ອງຢ້ານທີ່ສຸດນີ້ ການທີ່ມີເງິນມີຄຳ ສົມມຸດຖ້າວ່າໄປເປີດເປັນສາຍບຸນແມ່ນບໍ່ພີ່ນ້ອງ ປຽບທຽບເນາະ ມີເງິນມີຄຳເຂົ້າມາໃນບັນຊີ ປາດໂທ້ ໂອ້ ເຂົ້າມາຫຼາຍແທ້ຫວາ ຖ້າກູຊິໄປຊ່ອຍເຂົານີ້ ໂອ້ ກູເອົາເງິນໄວ້ດີກວ່າບໍ່ ເຄສນີ້ຊ່ອຍຈັກ ສົມມຸດເຂົາຝາກມາ 10,000 ເນາະ 10,000 ໂອ້ຍ ຊ່ອຍຈັກ 2-3,000 ຫຼື 4,000 ເຄິ່ງໜຶ່ງກໍໄດ້ເນາະ ເອົາໄວ້ເຄິ່ງໜຶ່ງ ໂອ້ ຊື້ກິນສະບາຍເລີຍເນາະ ເພາະວ່າເລື່ອງລາວເລື່ອງນີ້ມັນມີຫຼາຍແຮງເນາະ ເຄສແບບນີ້ເນາະ ມັນມີຫຼາຍແຮງ ພີ່ນ້ອງຮູ້ຈັກກັນຫຼາຍຄົນແຮງເນາະ ຄົນຊ່ອຍເຫຼືອ 100 ໄປຊ່ອຍ 20 ບາດ ເຫຼືອຫັ້ນເຂົ້າກະເປົາ ນີ້ແຫຼະ ມັນເປັນຫຼາຍໆເຄສນີ້ ບ່າວກ້ອງເຫັນເນາະ ແລ້ວມາເວົ້າສູ່ພີ່ນ້ອງຟັງ ແລ້ວພີ່ນ້ອງກໍຄົງຊິຮູ້ເນາະ ເພາະວ່າສາຍບຸນກໍບໍ່ທົ່ວໄປດອກ ກໍມີຄົນດີຄົນບໍ່ດີນະພີ່ນ້ອງ ແຕ່ວ່າເຂົາຈະເຈືອປົນໃນຈຸດໆນີ້ແຫຼະ ເຈືອປົນໃນຄວາມລຳບາກ ຄວາມສົງສານຂອງຄົນອື່ນນີ້ແຫຼະພີ່ນ້ອງ ມີຫຼາຍແຮງເນາະພີ່ນ້ອງ ມີແຕ່ພິຈາລະນາເອົາເນາະ ພິຈາລະນາເອົາ ແລ້ວກໍເວົ້າສູ່ກັນຟັງເບິ່ງນຳກັນເນາະພີ່ນ້ອງເນາະ ຜູ້ໃດດີຜູ້ໃດຖືກ ພີ່ນ້ອງພິຈາລະນາເອົາ ເບິ່ງເອົາ ຖ້າຈະຊ່ວຍເຫຼືອ ຖ້າບໍລິຈາກເນາະພີ່ນ້ອງເນາະ ບ່າວກ້ອງຈະບໍ່ເວົ້າຫຼາຍກວ່ານີ້ແລ້ວພີ່ນ້ອງເນາະ ເອົາປະມານນີ້ເນາະພີ່ນ້ອງເນາະ. ຂອບໃຈຫຼາຍໆ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທຸກຄົນເນາະ. ຖ້າເວົ້າຜິດຖືກຈັ່ງໃດຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ.